ຄລິບວິດີໂອນີ້ຈະມາສອນເຄັດລັບການເບິ່ງໜັງຢູ່ໃນເຟສບຸກເນາະ ຫຼືວ່າຕິກຕັອກ. ອັນນີ້ຈະຢູ່ໃນເຟສບຸກເນາະ, ຕິກຕັອກມັນກໍຄືດຽວໝົດ, ແຕ່ວ່າຄລິບນີ້ຈະມາສອນເຄັດລັບສັ້ນໆເນາະ. ຫຼາຍຄົນທີ່ສ້າງໃນການເບິ່ງຕິກຕັອກ ຫຼືວ່າເຟສບຸກເນາະ, ເບິ່ງວິດີໂອ ເຮົາຢາກແລ່ນຄວາມໄວ, ແຕ່ວ່າເຮົາຕ້ອງໄດ້ເຂົ້າໄປການຕັ້ງຄ່າໂຕນີ້ເນາະ. ແຕ່ວ່າຄລິບນີ້ຈະບໍ່ໄດ້ເຂົ້າໄປການຕັ້ງຄ່າດອກ, ມີແຕ່ເຮົາເບິ່ງວິດີໂອໂຕນີ້ ເຮົາກໍສາມາດແລ່ນຄວາມໄວຂອງມັນໄດ້ເນາະ. ມີແຕ່ເຮົາເບິ່ງສຽງໂຕນີ້ເນາະ, ສຽງໂຕນີ້ຈະເປັນສຽງປົກກະຕິຂອງມັນເນາະ, ຟັງເນາະ. ນີ້ຈະເປັນສຽງປົກກະຕິຂອງມັນເນາະ. ຄັນວ່າເຮົາຢາກແລ່ນຄວາມໄວເນາະ, ມີແຕ່ເຮົາຈະສັງເກດເຫັນເບື້ອງລ່າງນີ້ເນາະ, ຈະເປັນເທສດ້ານລ່າງໂຕນີ້, ຈະເປັນຢູ່ກ້ອງວິດີໂອໂຕນີ້, ຢູ່ຕົວໜັງສືໂຕນີ້ເນາະ, ຈະເຫັນໂຕນີ້. ຈະເຫັນຕົວເລກຕົວນີ້ເນາະ. ຖ້າວ່າຢາກແລ່ນຄວາມໄວເນາະ, ມີແຕ່ເຮົາກົດເຂົ້າຕົວນີ້, ເຮົາກົດຕົວນີ້ເນາະ. ຕົວນີ້ຈະ ຄັນວ່າເຮົາກົດບໍ່ຖືກ ມັນຈະອອກມາແບບນີ້ເນາະ. ຖ້າວ່າເຮົາກົດຖືກ ມັນຈະອອກແບບນີ້ມາເນາະ. ອັນນີ້ຈະເປັນຄວາມໄວເນາະ. ຟັງສຽງເນາະ, ຟັງສຽງເນາະ. ໂອເຄ ຕົວນີ້ຈະເປັນຄວາມໄວທີ່ເຮົາກົດຖືກເນາະ, ມັນຈະເລັ່ງແລ້ວເນາະ. ຕົວນີ້ຈະເຫັນຕົວນີ້ເນາະ, ຈະເປັນຕົວຄວາມໄວຂອງມັນເນາະ, ຈະຢູ່ທີ່ 2 ເນາະ, ຄູນ 2 ເນາະ, ສະປີດຢູ່ທີ່ຄູນ 2 ເນາະ, ຄວາມໄວຂອງມັນຢູ່ທີ່ຄູນ 2 ເນາະ, ຈະເຫັນຕົວຢູ່ດ້ານລ່າງຕົວນີ້, ຕົວນີ້ຈະຢູ່ທີ່ຄູນ 2 ຄວາມໄວຂອງມັນເນາະ. ຖ້າວ່າເຮົາກົດຖືກ ເຮົາກົດຢູ່ທີ່ນີ້ເນາະ. ຄັນວ່າເຮົາກົດຖືກ ມັນຈະເລັ່ງຄວາມໄວໃຫ້ເຮົາເລີຍເນາະ. ນີ້ ມັນຈະເຫັນຕົວນີ້ ຈະເປັນຄວາມໄວຂອງມັນເນາະ. ແລ້ວກໍຄລິບວິດີໂອນີ້ຈະເປັນເຄັດລັບການມາເລັ່ງຄວາມໄວຢູ່ໃນການເບິ່ງວິດີໂອຢູ່ໃນເຟສບຸກ ຫຼືວ່າຕິກຕັອກ. ຕິກຕັອກກັບເຟສບຸກເນາະ ມັນຈະຄືດຽວໝົດເນາະ. ຄັນວ່າເຮົາກົດຕົວນີ້ ຢູ່ດ້ານລ່າງຕົວນີ້ ມັນຈະມີການເລັ່ງຄວາມໄວຂອງວິດີໂອໃຫ້ເຮົານີ້ເນາະ. ຈະເປັນຄູນ 2 ຄືດຽວໝົດເນາະ. ແລ້ວກໍຄລິບວິດີໂອນີ້ຈະເປັນເຄັດລັບການເລັ່ງຄວາມໄວຢູ່ໃນການເບິ່ງໜັງຢູ່ໃນເຟສບຸກ ຕິກຕັອກເນາະ. ເຈີກັນຄລິບໃໝ່.